ຄວາມຮັກຄວາມສະອາດຂອງເຂົານະ ເຮົາສັງເກດເຫັນເລີຍ ໜ້າບ້ານຈະແປນຕະຫຼອດການ ເປັນແຄມຈາກປ່າຈາກດົງ ໄປຫາມາແລ້ວກໍເອົາມາຕາກຢາງໄວ້ ເພື່ອຟືນເອົາໄວ້ໃນນີ້ເລີຍເນາະ. ອາຣຽວອາຣາວປານໃດເລີຍ. ມື້ນີ້ຂ້ອຍຢູ່ທີ່ບ້ານຕຸງແຕງ ເມືອງໂຕ້ຍ ແຂວງສາລະວັນ. ອັນນີ້ຄືບ້ານໃບໜ້າໃໝ່ ທີ່ຫຼາຍໆເດືອນຂ້ອຍໄປບ້ານຮ້າງນະ ກະມີຄວາມນິຍົມຊົມຊອບຈາກຫຼາຍຄົນ ກະສົນໃຈວ່າບ້ານຮ້າງ ທີ່ເປັນບ້ານຮ້າງນະ ເຂົາເຈົ້າຄືໜີປະ ເຂົາໄປຢູ່ຊິເລີວ່າຊັ້ນ. ວິດີໂອນີ້ຂ້ອຍຊິພາທຸກຄົນໄປທ່ຽວຊົມບ້ານແຫ່ງໃໝ່ຂອງບ້ານຕຸງແຕງ ທີ່ປະເຮືອນໄປປະມານນະ 80 ຫຼັງ ກວ່າຫຼັງຄາເຮືອນ ທີ່ກາງລຳແມ່ນ້ຳເຊລະມັງນະ ຢູ່ແຄມແມ່ນ້ຳເຊລະມັງພຸ້ນແຫຼະ. ເຂົາເຈົ້າປະບ້ານຕົວນັ້ນເປັນບ້ານເກົ່າບ້ານແກ່ ເປັນບ້ານຮ້າງໃນປັດຈຸບັນ. ປີນີ້ເຂົາເຈົ້າຊິມີແຜນມ້າງນະ. ເອົາ ມາເບິ່ງໃບໜ້າອັນໃໝ່ທຸກຄົນ. ນີ້ແຫຼະ ທາງຫຼັງຂ້ອຍນີ້ຄືບ້ານຕຸງແຕງໃໝ່ ເມືອງຕະໂອ້ຍ ແຂວງສາລະວັນ. ພຸ້ນໃດ໋ທຸກຄົນເດ້ ຊາຍພູທີ່ຂຽວໆດຳໆພຸ້ນລະ ຈະເປັນບ້ານຮ້າງຢູ່ພຸ້ນລະ. ເປັນບ້ານເກົ່າ ບ້ານດັ້ງເດີມນະ. ອັນນີ້ເປັນພຽງຖຽງນາຂອງຊາວບ້ານ ທີ່ເຂົາເຈົ້າເຊື່ອສັນຍາວ່າອັນນີ້ຖຽງນະ. ຖ້າວ່າບ້ານເຂົາລະແມ່ນຢູ່ຕົວເປັນບ້ານຮ້າງພຸ້ນ ເພາະວ່າໃນເມື່ອກ່ອນລະເຂົາເຈົ້າຢູ່ພຸ້ນເດ້ ແລ້ວກະມີສາຍທາງ ເສັ້ນທາງລົງນີ້ກະຫຍຸ້ງຍາກ ລົງໄປຫາໝູ່ບ້ານນະ ໄຟຟ້າກະບໍ່ມີ. ສະນັ້ນ ພາກລັດເຮົາ ຂັ້ນເທິງເຮົາກະລະດົມຊາວບ້ານອອກມາຢູ່ພີ້ນະ ເພື່ອໜຶ່ງມາໄດ້ຊົມໃຊ້ກະແສໄຟຟ້າ ສອງມາກະໄດ້ເຮັດມັນຕົ້ນກະໄດ້ຂາຍ ໂດຍມີຮ້ານມັນຂະໜາດນ້ອຍຢູ່ນີ້ທຸກຄົນເອີຍ. ນີ້ເດ້ ພູມສັນຖານກະງາມເດ້ ຕັ້ງຢູ່ໂນນພູທຸກຄົນ ອ້ອມຮອບດ້ວຍພູຫົວໂລ້ນນະ. ເຂດນີ້ເປັນອາກາດທີ່ໜາວທຸກຄົນນະ ມີໜອງສະລ້ຽງປາ ມີເນື້ອທີ່ທຳການຜະລິດ. ນີ້ມີເຮືອນຫຼັງບັກໃຫຍ່ໜຶ່ງ. ນີ້ຄືບ້ານຕຸງແຕງໃໝ່ ໃບໜ້າໃໝ່. ໂອ້ ຊາວບ້ານກໍຍັງຂະໝຸກຂະໝຸ້ນ ຍັງຫັນໜ້າໄປສູ່ບ້ານຮ້າງຄືເກົ່າ ເພາະວ່າຢູ່ພຸ້ນມັນຄືບ້ານຂອງເຂົາ ຍັງເອົາຜີເອົາບັນພະບຸລຸດເຂົາເຈົ້າໄວ້ຢູ່ທີ່ເຮືອນເກົ່າເຮືອນແກ່ເຂົາພຸ້ນລະທຸກຄົນເອີຍນະ. ສະນັ້ນອັນນີ້ກໍເປັນພຽງເຮືອນໃໝ່ ເຂົາເຈົ້າຍ້າຍມາຢູ່ຈັກເປັນເວລາ 3 ປີ ເຂົາເຈົ້າຈຶ່ງໄດ້ຍ້າຍຜີເຂົາເຈົ້າມາຢູ່ເຮືອນໄດ້. ເອົາ ປີນີ້ມີແຜນມ້າງເຮືອນມ້າງຊານຂອງບ້ານເກົ່າພຸ້ນແຫຼະ. ດຽວເຮົາລໍຖ້າເບິ່ງວ່າເດືອນເລີເຂົາເຈົ້າຈັ່ງມ້າງນະ. ອັນນີ້ກໍເປັນເຮືອນທີ່ໃຫຍ່ຫຼັງໜຶ່ງ. ມາຢູ່ບ້ານໃໝ່ປຶບນີ້ ເຂົາເຈົ້າກໍມາເຈາະນ້ຳບາດານໃຫ້ຊາວບ້ານໄດ້ຊົມໃຊ້ທຸກຄົນເອີຍ. ນີ້ ມີກອກນ້ຳຢູ່ນີ້ ຊາວບ້ານກໍມາສູບ ມາໂຍກເອົາ ມາໂຕ່ງເອົາ ບາງຄົນກໍມາອາບນ້ຳຢູ່ພີ້ ໂດຍຕິດແປະກັບຂຸມໂບມທີ່ໃຫຍ່ນີ້ແຫຼະທຸກຄົນເອີຍ. ຂຸມໂບມນີ້ກໍແຕ່ຍຸກສົງຄາມພຸ້ນລະ ຖິ້ມໄລ່ເລ່ນໆກັນ ເຂົາເຈົ້າກໍປົວແປງໄປນຳ ເອົາລົດຈົກລົດຫຍັງມາຂຸດໄປນຳ ເປັນໜອງສະໃຫ້ທຸກຄົນນະ. ໜອງສະລ້ຽງປາ ຢູ່ແຄມໜອງນີ້ກໍມີສວນຜັກກາດ ຜັກບົງ ຜັກເລີຍ. ເມື່ອມາຢູ່ເຮືອນ ມາຢູ່ບ້ານຫຼັງໃໝ່ປຶບ ໜ້າບ້ານເຂົາເຈົ້າກໍສະອາດງາມຕາຕະຫຼອດການ ໂດຍສະເພາະກໍຄືພີ່ນ້ອງຊົນເຜົ່າຕະໂອ້ຍນີ້ ເຂົາເຈົ້າດຸໝັ່ນທຸກຄົນເອີຍນະ. ມາຮອດປຶບແລ້ວກໍເລີ່ມປູກຕົ້ນໄມ້ກິນໝາກໄດ້ທຸກຄົນເອີຍ ກໍຄືໝາກໂມງ ໝາກຂາມ ນີ້ ໝາກຫຸ່ງ ຫຼື ກົກດອກແຄຕ່າງໆ ແລ້ວກໍເຮັດໂສມຖ່າຍໄປນຳ ເພື່ອເຮັດໃຫ້ຄອບຄົວເຂົາເຈົ້ານີ້ຫຼຸດພົ້ນຈາກການຕິດເຊື້ອພະຍາດຈາກພາຍນອກທຸກຄົນເອີຍ. ມາກໍລ້ຽງງົວລ້ຽງຄວາຍຈັ່ງຊີ້ແຫຼະ ບ້ານໃໝ່ນະ. ບັນຍາກາດຍາມແລງມື້ນີ້ ຊາວບ້ານນີ້ເຕັມຢູ່ສວນເດີ. ຊ່ວງລະດູການນີ້ຄືເຂົາຫຼົກມັນຕົ້ນ ຫຼົກມັນຂາຍມັນແຫຼະຊ່ວງນີ້ນະ. ຜູ້ບາງຄົນກໍໄປລ້ຽງງົວລ້ຽງຄວາຍ ງົວເຂົາເຈົ້ານີ້ມີແຕ່ປ່ອຍເລີຍນະ ເພາະວ່າເຂົາເຈົ້ານີ້ຕ້ອງໄດ້ລ້ຽງຕະຫຼອດປີ ພູດເຂົ້າໄຮ່ແລ້ວ ກ່ຽວເຂົ້າແລ້ວ ຍັງມັນຕົ້ນ. ສະນັ້ນຊາວບ້ານກໍເລີຍໄດ້ລ້ຽງໄປຕະຫຼອດການເລີຍ. ນີ້ເດ້ ເຮົາຈະສັງເກດເຫັນຢູ່ໝູ່ບ້ານຕຸງແຕງແຫ່ງໃໝ່ນີ້ ເຂົາເຈົ້າຈະກໍ່ອ່າງ ອັນນີ້ຈະເປັນໂຄງການສົ່ງເສີມລ້ຽງປາດຸກທຸກຄົນ ເຂົາເຈົ້າກໍ່ໄວ້ໄດ້ນີ້. ຮອດຈົກຕົກມາຍາມໜ້າຝົນນີ້ ໜ້າຈະໄດ້ລ້ຽງປາເດ້ທຸກຄົນເອີຍ. ອັນນີ້ກໍເປັນບ່ອນໜຶ່ງ ອັນນີ້ກໍແມ່ນເດ້ນີ້ ອັນນີ້ກໍຈະເປັນບ່ອນເຂົາເຈົ້າສູບນ້ຳຄືກັນ ໂຍກນ້ຳບາດານນະ. ເບິດບ້ານນີ້ກໍສອງສາມບໍ່ມາລະ ມີໜອງປາ ກໍຖືວ່າອຸດົມສົມບູນໄປຫຼາຍເຕີບ. ຄ່ອນຂ້າງມີຢູ່ມີກິນ ມີໄຟຟ້າໃຊ້ ມັນກໍໂອເຄແຫຼະໃນການດຳລົງຊີວິດ. ມີເຮືອນງາມຫຼາຍຄົນແຫຼະ ມາທ່ຽວໝູ່ບ້ານນີ້ຕັ້ງແຕ່ 4-5 ເດືອນກ່ອນທຸກຄົນ ກ່ອນຝົນຕົກ ກ່ອນຮອດໜ້າຝົນ. ໄດ້ມື້ນີ້ກໍໄດ້ໂຫນລາວຕ່າວຄືນ ກັບມາຢ້ຽມຢາມ ມາທ່ຽວຊົມໝູ່ບ້ານອີກເທື່ອໜຶ່ງ. ເຮືອນເຂົາເຈົ້ານີ້ ສ່ວນຫຼາຍເຂົາອອກແບບນິຍົມເຮັດຄ້າຍຄືກັນ ໂດຍສະເພາະກໍຄືຫຼັງຄາ ຫຼັງກຸບນະ. ນີ້ເຮືອນຫຼັງນີ້ຫຼັງກຸບ ສວດຊົງເອກະລັກຂອງເຜົ່າຕາໂອ້ຍດັ້ງເດີມເຮົາ. ໃນເມື່ອກ່ອນລະ ເຂົາເຈົ້າຈະມຸງຫຍ້າຄາ ຫຼື ມຸງໃບບຸນ ໃບຕອງຄໍນະ. ອັນນີ້ມຸງສັງກະສີແລ້ວນີ້ ແຕ່ເບື້ອງນີ້ຈະເປັນເຮືອນຄົວ ສ່ວນຫຼັງໃຫຍ່ກໍຈະເປັນເຮືອນນອນ ເຮືອນພັກ ເຮືອນເຊົ່າທຸກຄົນນີ້. ອັນນີ້ແຕ່ງຢູ່ຄົວກິນຢູ່ນີ້ ເຮືອນນ້ອຍໆນີ້. ມື້ນີ້ເຮົາມາຮອດເຂດນີ້ຂອງເຂດພູດອຍນີ້ ເຮົາຈະສັງເກດເຫັນທ້ອງຟ້ານີ້ມືດຄຶ້ມ ບາງເທື່ອກໍມີຝົນຕົກ ຝົນຝອຍ ຝົນຕົກລິນມາຈາກພຸ້ນແຫຼະ ເຂດຊາຍແດນຫວຽດນາມທຸກຄົນນີ້. ຝົນເລີ່ມອຸຍໄດ້ມາຮອດພຸ້ນ ພຸ້ນ ເປົ້າໝາຍທີ່ຂ້ອຍຊິໄປພຸ້ນແຫຼະ ບ່ອນສາຍພູຄວັນຕວດໆພຸ້ນແຫຼະ ມັນຄືເມືອງສະໝວຍ ແຂວງສາລະວັນລະນະ. ເຂົາເຈົ້າຈະເຮັດເຮືອນແບບຄ້າຍໆຄືເຮືອນຈັດສັນ ເຮືອນຫຼັງກຸບ ແລ້ວກໍມີເຮືອນຄົວຕິດແປະຕິດຈອດກັນເລີຍ. ຄຸໂບມິໂຕນີ້ກໍໄດ້. ເບິ່ງກວ່າຄວາມມັກ ຄວາມຮັກ ຄວາມສະອາດຂອງເຂົານະ ເຮົາສັງເກດເຫັນເລີຍ ໜ້າບ້ານຈະແປນຕະຫຼອດການ. ອັນນີ້ກໍຈະເປັນບ່ອນເຈາະນ້ຳບາດານເຂົາ. ສ່ວນຫຼາຍຍາມແລ້ງໆ ຊາວບ້ານຈະລົງໄປອາບນ້ຳຢູ່ຫ້ວຍອານະນະ ຫ້ວຍອານະມັນໄຫຼຜ່າກາງໝູ່ບ້ານນີ້ແຫຼະ. ນີ້ໄປໄດ໋ ລົງອາບນ້ຳຢູ່ເຊໄປໄດ໋ນີ້ ຢູ່ຫ້ວຍ. ມັນຄືວິຖີຊີວິດແບບດັ້ງເດີມ ດັ້ງເດີມຂອງຄົນໃນບູຮານ. ບ້ານເຮົາແຕ່ກີ້ກໍອາບນ້ຳຫ້ວຍຄືກັນ. ເສັ້ນທາງນີ້ຈະເປັນເສັ້ນທາງຕັດຕະພາຂອງໝູ່ບ້ານ ກ່ຽວໄປນີ້ແຫຼະທຸກຄົນ. ປູ້ ມາຮອດປູ້ກໍຍັງມີອີກຫຼາຍຫຼັງຄາເຮືອນນະ. ໃບໜ້າອັນໃໝ່ຂອງບ້ານຕຸງແຕງ ທີ່ຫຼາຍໆຄົນເຫັນໃນບ້ານຮ້າງຫັ້ນແຫຼະ. ເຂົາເຈົ້າຍ້າຍມາຢູ່ຖຽງໄຮ່ຖຽງນາ ຍ້າຍມາຢູ່ໃນສວນ. ໃນເມື່ອກ່ອນຈະເປັນເນື້ອທີ່ສວນຂອງຊາວບ້ານນະແຖວນີ້. ລ້ຽງໝູ ໝູນີ້ກໍຍັງປ່ອຍໄປຕາມທຳມະຊາດຢູ່ເດ້ທຸກຄົນເດ້ ປ່ອຍໄປຕາມມີຕາມເກີດ. ມັນກໍສະອາດງາມຕາ ເບິ່ງແລ້ວມັນສະບາຍຕາ. ໂອມເດີບໍ່? ໂອມເດີ ອັນນະ. ໄປອາບນ້ຳ ພານ້ອງໄປອາບນ້ຳຫ້ວຍ ໄປ. ວິຖີຊີວິດເຂດຊົນນະບົດທຸກຄົນ ຫຼາຍໆຄົນກໍລ້ຽງງົວລ້ຽງຄວາຍ ມາແຕ່ລ້ຽງງົວເດ້. ຢູ່ນີ້ຈະມີນາທຸກຄົນ ຈະມີນາສາມສີ່ຕາໄປຕາມຮ່ອງຫ້ວຍນ້ອຍໆນີ້ແຫຼະ. ຍາມໜ້າຝົນຈະມີນ້ຳ ແຕ່ວ່າຮອດຍາມໜ້າແລ້ງນີ້ ກໍຄືນ້ຳຈະບົກແຫ້ງ ຊາວບ້ານກໍບໍ່ໄດ້ເຮັດນາ ເຮັດແຕ່ນາປີ. ໂອ້ ພາກັນລ້ຽງງົວ ທັງອ່າງລ້ຽງປາດຸກນີ້ເກືອບມີທຸກຫຼັງຄາເຮືອນເລີຍນະ. ນີ້ເດ້ ເຮືອນເຂົາເຈົ້າທາສີແບບນີ້ໄດ໋ ເຂົານິຍົມທາສີ ແລ້ວກໍນິຍົມເຮັດເຮືອນຫຼັງກຸບນະ ເປັນພື້ນຖານຂອງເຂົາເລີຍ. ຮົ້ວປ້ອງກັນສັດເຮົາກໍຄືເຮັດເອົາໄມ້ດິວ ເອົາໄມ້ໄຫຼ ຫຼື ໄມ້ພຸງໄມ້ພາງມາສານ ເປັນຮົ້ວກຳແພງບ້ານເລີຍ. ເອົາຕັ້ງແລ້ວນີ້ ເລີ່ມເອົາແຂນແລ້ວ ເຈົ້າມາເຮັດໄມ້ຝ້ອຍລະ. ນີ້ເດ້ ເປັນແຂນຈາກປ່າຈາກດົງ ໄປຫາມາແລ້ວກໍເອົາມາຕະຢາງໄວ້ເພື່ອເຮັດໄມ້ຝ້ອຍໃຊ້ໃນຄົວເຮືອນແຕ່ລະມື້ແຕ່ລະມື້ໄດ໋. ເຂົາເຈົ້າຜະລິດເຄື່ອງເອງນະ ນັບແຕ່ກະຫຍັງ ຄ້ອງ ກະບຸງ ກະຕ່າ ກະດົງຝັກ ກະດົງເຄິງ ເຮັດເອງເບິດເລີຍແຖວນີ້. ເດ້ ຄວາມດຸຂອງເຂົາເບິ່ງເອົາ ໂອ້ ນີ້ສອງສາມຊັ້ນເລີຍເດ້ ເຮັດຮອດກ້ອງຕາລາງເຮືອນພຸ້ນນະ ໂອ້ ເດ້. ເບື້ອງນີ້ຄືກັນ ເອົາ ໂຫ ເປັນເຮັດກຳແພງເອງເລີຍ ສານເອງເລີຍ ຕາມໄອເດຍ. ພຸ້ນ ເຂົາເຈົ້າດຸນະ ວ່າເຂົາເຈົ້າຂີ້ຄ້ານ ບໍ່ໄດ້ຂີ້ຄ້ານເດ້ນີ້. ປ່າກ້ວຍປ່າອ້ອຍເຕັມສວນ. ມາຢູ່ພຽງແຕ່ 2-3 ປີເທົ່ານັ້ນນະ 2 ປີປາຍ ເຂົາເຈົ້າຍ້າຍມາຢູ່ນີ້ ກໍມີຕົ້ນໄມ້ກິນໝາກແລ້ວ ກຳລັງຂະຫຍາຍຕາຂ່າຍໄຟຟ້າໄປແຕ່ລະຄົວເຮືອນ. ນີ້ເດ້ ຍາມແລງໆ ພາກັນຍັງມີການຕຳເຂົ້າ ບາງເຮືອນກໍມີໄຟຟ້າ ມີໄຟ ແລ້ວກໍຈຳເປັນຕ້ອງໄດ້ຕຳ ຕຳໂດຍຄົກ ຄົກມື ເຫັນຄົກເຂົາເຈົ້ານ້ອຍໆນະ ຄົກເຂົາ ຕື່ນມາເຊົ້າມັນກໍຕຳຕຶ້ມ ຕຶ້ມ. ຖ່າຍຄືນແດ່ອາມາມ. ຮະ? ອາມາມຄືນແດ່ ຖ່າຍອາມາມ. ອາມາມ. ເອີ ອາມາມເບັງ ເບັງໂມຍ. ເອີ ຖ່າຍອາປະເມືອງໃໝ່. ອາກະອັງໂກະເຫຼືອມາມລື. ໂອ້ ເອົາໄວ້ໃນນີ້ເລີຍ ຟືນ. ຖ່າຍອາປະໃນອາມາມ. ເອີ ຟືນເອົາໄວ້ໃນນີ້ເລີຍເນາະ. ເອີ ເອີ ໃໝ່ກໍ ອໍ ຖ່າຍ ຫັ້ນນະ ເອົາໄມ້ຄ້ຳມາຈາກຫຼັງຄາ ແລ້ວກໍຊ້ອນເອົາມານີ້. ອໍ ອັນນີ້ຄືວິທີການເອົາໄວ້ ເອົາຟືນໄວ້ ໜຶ່ງມາຊ່ວງຍາມໜ້າຝົນນະ ຝົນຈະຕົກ ຕາລ່າງເຮືອນມັນຈະເປື້ອນ ເອົາຂຶ້ນໄວ້ຢູ່ເທິງນະ. ເຂົາເຈົ້າມັກຄວາມສະອາດທຸກຄົນນະ ເວລາແຕ່ງຢູ່ຄົວກິນນີ້ ຟືນຕ້ອງປອດໄພ ຟືນຕ້ອງເປັນແຫ້ງ ຄັກເນາະ ເອົາຟືນໄວ້ເນາະ. ອຸ້ຍ ນີ້ເນາະ ອຸ້ຍ ແມ່ນຫຍັງກອກນີ້ ເກາະນີ້ເຈົ້າເອີ້ນຫຍັງ? ເນົາຈອມ. ນີ້ໆ ນີ້ໆ ບລັອກເດີບໍ່ ແມ່ນຫຍັງ? ບລັອກ. ເອີ ບົກ ບົກ. ເອີ ບົກແລ້ວເກາະ. ເອີ ໄອ້ແປະເນາະ ໄອ້ແປະເນາະ ໃຫ້ບົກ. ເອົາສະແຕນເລດ ເອົາໂຍມເຮັດຄັກແນ່ເລີຍ. ເອີ ງາມ. ເອີ ງາມ ງາມ. ໂອ້ ສູບປອກໆເລີຍ. ເອີ ເບິ່ນຫືດ. ເອີ ແບກລະເອາະ ຫືດລະເອາະ ລຳອຽງ. ອໍ ບໍ່ມີກາໄຟ ຈັ່ງໃດກໍສູບໄດ້. ໂອ້ ຜູ້ຍິງແຖວນີ້ຍັງສູບເນາະ ສູບເນາະ ຜູ້ເຖົ້າສູບຢາ ສຸຂະພາບມີແຂງແຮງ. ແລ້ວກໍລູກສາວກໍເປັນແມ່ໝ້າຍ ປະມານນີ້ເດີ. ແປແບບເດົາໆເດີທຸກຄົນເດີ. ເອີ ແປແບບເດົາໆໄປກ່ອນ. ອາອີລະອຽວລະແມ່ນແມ່ກະອ່ອນເພຍ ອາໄກ່ລະກະໝ້າຍລະແມ່ນວ່າລູກສາວກໍເປັນແມ່ໝ້າຍ ປະມານນີ້ນະ. ພາສາຕາໂອ້ຍ ມື້ລະຄຳສອງຄຳ ທຸກຄົນຮຽນໄປເລື້ອຍໆ. ພວກຫ້ອງນ້ຳເຂົາເຈົ້າ ເອົາຝາກະຕາດມາອ້ອມແອ້ມເອົາກໍລຽບຮ້ອຍ ເປັນຫ້ອງນ້ຳ ຖ່າຍໄດ້ສະບາຍ. ທຸກຫຼັງຄາເຮືອນຈະມີໝາ ມີນ້ອງໝາ ເຂົາລ້ຽງນ້ອງໝາໄວ້ ເຝົ້າເຮືອນກັນຂະໂມຍ. ເບິ່ງກວ່າ ຄັກນະ ເຮັດເຮືອນແບບເຂົາເຈົ້ານີ້ແບບພໍພຽງເລີຍ. ເຮືອນຢູ່ ແຕ່ງຢູ່ຄົວກິນກໍລັກສະນະແບບນີ້ ເຮືອນຢູ່ກໍແບບນີ້. ເກັບເອົາຟືນມາກອງໆໆໄວ້ນີ້ ເອົາຄົກມາຕຳ ຢູ່ຫັ້ນແຫຼະ ເວລາຟ້າລົງຝົນຕົກມາກໍສະບາຍ. ເອົາ ເບິ່ງນີ້ເປັນສວນໝາກຂິດ ສວນມະເຂືອ ສວນຜັກເຂົາເຈົ້າ. ຜັກຈະເປັນຜັກສະຫຼັດ ມະເຂືອ ມະເຂືອເຂົາເຈົ້າເອີ້ນອາກຶງນະ. ຈະມີຜັກສະຫຼັດແດ່ ແລ້ວກໍໝາກສາລີ ສາລີເຂົາເຈົ້າເອີ້ນອາອຶມນະ. ປູກອ້ອມເອົາຂຸມໂບມນີ້ແຫຼະທຸກຄົນເອີຍ. ບ້ານກວ້າງບ້ານຂວາງ ເປັນບ້ານທີ່ໃຫຍ່ແຫຼະ ຄືວ່າແຫຼະເນາະ. ບ້ານຮ້າງເຂົາເຈົ້າກໍ 80 ປາຍຫຼັງຄາເຮືອນນະ ມາຢູ່ນີ້ກໍປະມານ 80 ປາຍຄືກັນ. ນີ້ ເຮັດເຮືອນກໍ່ແລ້ວນີ້ ມີທັນແລ້ວຫຼັງ. ເຂົາເຈົ້າບໍ່ໄດ້ທຸກຍາກເດີ ເຂົາເຈົ້າພໍຢູ່ພໍກິນ ຄອບຄົວສົມບູນແບບລຽບຮ້ອຍ. ມາຢູ່ເຮັດເຮືອນແບບຊົ່ວຄາວໄປກ່ອນ. ຜູ້ບາງຄົນກໍເດ້ ເອົາເພດານ ເອົາແບບດຽວກັບແຜ່ນກະເບື້ອງນະມາແອ້ມເອົາ. ຜູ້ບາງຄົນກໍເອົາສັງກະສີມາແອ້ມ. ພຸ້ນ ມາແຕ່ລ້ຽງງົວແຫຼະ ໄລ່ງົວມາແຊວໆຢູ່. ເອີ ເຂົາເຈົ້າເອົາໄວ້ໃນນີ້ເລີຍເດ້ ຟືນ ເຮັດຫ້າງໄວ້ຕ່າງຫາກ. ສ່ວນຫຼາຍກໍເປັນຟືນໄມ້ຢາງບົງຍາມນີ້ ຫຼັງຈາກຕັດລຳຕົ້ນມັນ ຂາຍເປືອກມັນ ແລ້ວກໍລຳຕົ້ນມັນເອົາມາເຮັດຟືນ. ຜູ້ບາງຄົນກໍເອົາໄປເຮັດຫຼັກໂຮ. ເອົາ ພາບລວມຂອງໝູ່ບ້ານນີ້ ຊັກເຄື່ອງຢູ່ພີ້ນີ້. ເອີ ບ່ອນເປີຍເດີ ອົມເດີຢູ່ພີ້. ອັນນີ້ຈະເປັນໂຄງການ ການກໍ່ສ້າງນ້ຳ ກໍ່ສ້າງບາດານ ຂອງໂຄງການມາເຮັດໃຫ້ໝູ່ບ້ານເຂົາເຈົ້າ. ເອີ ເຂົາເຈົ້າເຮັດໂຮອ້ອມ. ໜາວ ເຢັນເນາະ. ໜາວນີ້ອາແງດບໍ່? ແງດເນາະ ສະແງດ. ເອີ ລ້າງຖ້ວຍລ້າງໂບ່ງຢູ່ພີ້ເລີຍ. ບໍ່ຮູ້ເດ້ ເລາະຈອມ. ມັນກໍເອາະຫຼາຍຢູ່ເນາະ. ມາແຕ່ແຕ່ງຢູ່ຄົວກິນ ມາແຕ່ຫາຢູ່ຫາກິນ ແລ້ວກໍຊັກເຄື່ອງ ລ້າງຖ້ວຍໄປນຳ. ເອົາຖ້ວຍເອົາບ່ວງມາລ້າງ. ນີ້ ຢູ່ລຸ່ມນີ້ຈະມີໃບບອນນີ້ ອາຫານໝູ. ບ່ອນນີ້ຈະເປັນບ່ອນທຳມະຊາດ. ພຸ້ນ ຜັດລ້າງຄັກແທ້. ອາຣຽວອາຣາວປານໃດເລີຍ. ຕະດັງເນາະ ບໍ່ຈັກພາສາກັນເນາະ. ຕະດັງເນາະ ຕະດັງຈະຕ້ອຍ ຕະດັງປານໃດ. ບໍ່ຈັກພາສາດຽວລະວະ. ຄັກນາບ້ານນີ້ ເປັນບ້ານຕຸງແຕ່ງໃໝ່. ລູກຫຼານກໍນັ່ງຫຼິ້ນຢູ່ແຕ່ກອງຕາລາງ ຫຼິ້ນໝາກບີສ່ວນຫຼາຍ. ອັນນີ້ຈະເປັນສາຍຫ້ວຍນ້ອຍໆໄດ໋ ເປັນຫ້ວຍໜຶ່ງທີ່ໄຫຼເລາະຕາມບ້ານນີ້ແຫຼະ. ຊາວບ້ານກໍເຮັດສວນຢູ່ຫັ້ນ ແລ້ວກໍປູກອ້ອຍປູກກ້ວຍເຊີ ພໍໄດ້ຢູ່ໄດ້ກິນນະ. ແລ້ວກໍມີໂຊມຖ່າຍຢູ່ນີ້. ພື້ນທີ່ຂອງເຂົາແຕ່ລະບ່ອນນີ້ ເຂົາເຈົ້າຈະບໍ່ໄດ້ປ່ອຍໃຫ້ມັນວ່າງນະ ເຂົາເຈົ້າຈະປູກເຄື່ອງຝາກ ປູກໝາກໄມ້ກິນໝາກ ຫຼືປູກຜັກເຊີ. ອັນນີ້ແຫຼະຄືຄວາມດຸໝັ່ນຂອງເຜົ່າຕະໂອ້ຍເດີທຸກຄົນເດີ. ຈະມີຄືເຜົ່າຕີ ເຮົາໄປໝູ່ບ້ານຂອງຊົນເຜົ່າຕີ ຫຼືເຜົ່າມັງກອງ ມັນຈະແຕກຕ່າງກັນຫຼາຍທຸກຄົນ. ພື້ນຖານການດຳລົງຊີວິດມີຄວາມແຕກຕ່າງກັນຫຼາຍ. ເລົ້າເຂົ້າຫຼັງນ້ອຍໆ ແມ່ນໝົດເລີຍ. ມື້ນີ້ສາຍລົມເຢັນ ອາກາດໜາວໆ ມື້ນີ້. ຜູ້ນ້ອຍນີ້ກໍຍັງລ້ຽງງົວເປັນຢູ່ໄດ໋ ລ້ຽງງົວລ້ຽງຄວາຍໄດ້ແລ້ວ ນ້ອຍໆນີ້ກໍໄດ້. ເລົ້າເຂົ້ານີ້ເລ່ນສັບລາບຢູ່ພີ້ເລີຍ ເລົ້າເຂົ້ານີ້ ເອົາມາໄວ້ຢູ່ໂຊນບ້ານພີ້. ປູກຢາງໂບງເຕັມຢູ່ໃນເຮືອນ ມີຮົ່ມດ້ວຍຢາງໂບງ. ພຸ້ນ ລໍປະຕູໂປ່ງເຢມຄັກແທ້. ໜາວເນາະ ສະແງດເນາະ ມັນໜາວ. ພຸ້ນ ສ່ວນຫຼາຍກໍພາກັນຕາມຫຼັງກັນເຍີຍໆຂຶ້ນມາແຕ່ຫ້ວຍພຸ້ນເດ້ ເພາະວ່າອາບນ້ຳຢູ່ຫ້ວຍເດ້. ເດ້ ເຂົາເຈົ້າປູກໝາກແປບໃສ່ຫຼາຍໆ ໝາກແປບ ສະໜຸກສະບາຍກິນໝາກມັນ. ນີ້ແຫຼະເຂົາເຈົ້າດຸ ນະທຸກຄົນເອີຍ ເຮັດຮົ້ວອ້ອມເອົາເຮືອນເພື່ອເຮືອນມັນ. ບ້ານຕຸງແຕ່ງໃໝ່ແຫ່ງໃໝ່ນີ້ ຈະມີຢູ່ສອງຟາກທາງເດີ. ຢູ່ຟາກທາງເບື້ອງນັ້ນກໍຈະປະມານ 10 ປາຍຫຼັງຄາ ຫຼື 20 ປາຍພຸ້ນໃດ໋. ເບື້ອງນັ້ນນີ້ກະເປັນໜ້າບ້ານທີ່ສະອາດຄືກັນ. ເສັ້ນທາງໂຕນີ້ຈະໄປພຸ້ນແຫຼະ ລັດໄປສູ່ບ້ານຕຸງແຕ່ງເກົ່າ ໄປບ້ານຮ້າງ ຫ່າງກັນປະມານ 3 ຫຼັກ ຫຼື 4 ຫຼັກນີ້ແຫຼະທຸກຄົນເອີຍ. ກໍຈະຮອດເຂດບ້ານຮ້າງນະ. ຢູ່ນີ້ຈະມີຫ້ວຍ ຫ້ວຍອັນເນີ້ຍ ທີ່ຊາວບ້ານເຂົ້າໄປອາບນ້ຳໃນແຕ່ລະມື້ ແຕ່ລະມື້. ກິນມະຂາມ. ແມ່ນຫຍັງມະຂາມ ແອັບເປິ້ນ? ຮະ ແມ່ນຫຍັງ ໝາກຫຍັງເຈົ້າເອີ້ນນີ້? ປິ່ນ. ປິ່ນ. ໂອ້ ມາແມ່ມາກິນນີ້ ຈ້ານີ້. ຫື? ຢ້ານກ້ອງ. ອໍ ອາໄກ່ບໍ່ນັ້ນ ຫຼືອາມອນ? ອາແອມ. ອໍ ເບິ່ງຜູ້ສາວບ້ານຕຸງແຕ່ງນີ້ ຢ່າໄດ້ກິນມະຂາມ ຮະ? ບ້ານເຈົ້າເອີ້ນຫຍັງອັນນີ້? ອາຕັງບໍ່? ອາຕັງ. ອາຕັງ. ເອົາໄປຂາຍໂລເທົ່າໃດ? ຂາຍໂຕໂລ. ເອົາໄຫວບໍ່? ໂລ 3,000. ໂລ 3,000. ໂດຍ. ອໍ ເດດແມ່ເພິ່ນເອົາຢູ່ນີ້ເລີຍເນາະ ເອົາຕາມປ່ານີ້ເລີຍ. ຢ່າວ່າປູກບໍ່ແມ່ນ ຕະເບິ່ນຈໍ. ປູກ. ອັນນີ້ຂອງອີ່ແມ່ປູກເອງ. ປູກເອງ. ໂອ້ ເອົາຢູ່ສວນເລີຍ. ເອີ ຢູ່ສວນ ສວນ ຢູ່ສວນພຸ້ນຫັ້ນ. ອໍ ອັນນີ້ຊິແບກເມືອ. ເອີ. ອຸຍ ກຸຍ ກຸຍໂຈ ໂຈ. ນີ້ໄດ໋ ຮອດລະດູການດອກແຄມບານແລ້ວທຸກຄົນເອີຍ. ຖ້າວ່າດອກແຄມບານ ຜູ້ເລີ່ມມີສວນກໍໄດ້ເກັບດອກແຄມໄປຂາຍ. ຕອນນີ້ກິໂລຂາຍດິບເລີຍ 3,000 ກີບ. ຖ້າວ່າຂາຍແຫ້ງລາຄາໜ້າຈະດີກວ່ານີ້ນະ. ຊາວບ້ານກໍຄືແມ່ເພິ່ນນີ້ ເພິ່ນມີສວນແຄມ ເພິ່ນກໍໄປເອົາຢູ່ສວນເພິ່ນ. ແລ້ວເພິ່ນກໍອອກເມືອນີ້ ມັດແລ້ວກໍອອກເມືອເດ້. ນີ້ຄືພາບບັນຍາກາດວິຖີຊີວິດໃນຍາມແລງໆ ຢູ່ທີ່ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ ເຊິ່ງເປັນບ້ານໃໝ່ ບ້ານທີ່ເຂົາເຈົ້າຍັກຍ້າຍມາແຕ່ບ້ານເກົ່າພຸ້ນແຫຼະ ມາມີໃບໜ້າອັນເມີຢູ່ນີ້. ມາແລ້ວເຮົາສັງເກດໄດ້ເຫັນວ່າຊາວບ້ານນີ້ປຸກສ້າງອາຄານຫຼາຍໆຫຼັງນະ ຢູ່ໃນລະຫວ່າງສອງຟາກທາງ ທຸກຄົນເອີຍນະ. ພື້ນຖານການດຳລົງຊີວິດກໍຄືເຮັດໄຮ່ປູກເຂົ້າຕາມເຄີຍນະ ແລ້ວກໍປູກມັນຕົ້ນນຳ. ປັດຈຸບັນນີ້ເຂົາເຈົ້າກຳລັງຫຼົກມັນຕົ້ນຂາຍໄດ໋. ມື້ນີ້ອາກາດເຢັນ ທຸກຄົນເອີຍ ລົມກໍແຮງນະ. ຖ້າວ່າສຽງລົບກວນກໍເລີຍກໍຂໍໂທດຂໍອະໄພນຳຫຼາຍ. ຜູ້ສາວຢູ່ແຖວນີ້ເຂົາເຈົ້າຍັງອາຍກ້ອງຢູ່ ທຸກຄົນເອີຍ. ມີວ່າກັນ ເຮົາມາດຸໆ ເຮົາມາເລື້ອຍໆ ເຂົາເຈົ້າຍັງຊິລືມຂ້ອຍເອງນະ. ເຮົາກໍເດີນທາງໄປເລື້ອຍໆ ພຸ້ນ ວິຖີຊີວິດ ຜູ້ບາງຄົນກໍໄປໂຮງຮຽນມັດທະຍົມຕອນຕົ້ນ ຢູ່ໄກນະ ເຫັນເຂົາເຈົ້າຍ່າງມາ ເອົາເຂົ້າຊື້ຕິບແລ້ວກໍໄປ ຄ້າຍຄືກັນກັບຂ້ອຍຕອນຍັງນ້ອຍລະ ທຸກຄົນເອີຍ. ທາງຫຼັງນີ້ກໍແມ່ນລະເບິດ ເຕັມໄປດ້ວຍວິວທຳມະຊາດທີ່ງາມ. ອັນນີ້ຄືສີສັນຂອງບ້ານຕຸງແຕງ ໃບໜ້າອັນໃໝ່ຂອງບ້ານຕຸງແຕງໃໝ່ນະ. ເອົ້າ ມີເລື່ອງລາວເລີຍ ຂ້ອຍຈະເອົາມາຝາກທີຫຼັງເດີທຸກຄົນເດີ. ມື້ນີ້ຄ່ຳແລ້ວ ຂ້ອຍກໍຊິເດີນທາງເຂົ້າໄປນອນຢູ່ເທດສະບານເມືອງສະໝວຍ ແຂວງສາລະວັນພຸ້ນລະທຸກຄົນ. ໄປນອນຢູ່ທີ່ວັດພູ ບ່ອນທີ່ສາຍລົມແຮງໆ ເຢັນໆນະ ໄປນອນຕາກແອທຳມະຊາດຢູ່ທີ່ວັດພູອີກແຫ່ງເທື່ອໜຶ່ງທຸກຄົນ. ເອົ້າ ໂຊກດີລ່ຳລວຍທຸກຄົນ ໄປກ່ອນ ບາຍບາຍ.